າຍດີ, ສຳລັບມື້ນີ້ແອນນາຈະມາສອນວິທີການຂໍຣີເຊັດລະຫັດຜ່ານໃໝ່ຈາກການລົງທະບຽນບັນຊີ BX Trade ຫຼືວ່າ XR Trade ເນາະ, ແຕ່ວ່າລົງທະບຽນຍັງບໍ່ສຳເລັດ ຫຼືວ່າເອົາລະຫັດຫັ້ນເນາະບໍ່ຜ່ານ ແລ້ວເຮົາຈະຂໍລະຫັດຜ່ານໃໝ່ແບບໃດ? ດຽວມື້ນີ້ເນາະ ແອນນາຈະມາສອນເດີ້. ເຮົາໄປເບິ່ງໃນຄລິບນີ້ເລີຍ. ແລກໆເລີຍ ທຸກຄົນສາມາດກົດເຂົ້າໄປໃນລິງທີ່ເຮົາກຳລັງສະໝັກຫັ້ນໄດ້ເລີຍເນາະ, ເຮົາກົດເຂົ້າໄປໃນໂຕນັ້ນ. ກົດເຂົ້າໄປເລີຍເນາະ. ຫຼັງຈາກນັ້ນມັນກໍຈະເດ້ງມາໜ້ານີ້ເພື່ອໃຫ້ເຮົານີ້ໃສ່ອີເມວ ແລ້ວກໍໃສ່ລະຫັດເພື່ອສະໝັກໃໝ່. ແຕ່ຖ້າເຮົາບໍ່ຢາກສະໝັກໃໝ່ເນາະ ໃຫ້ເຮົາກົດໃສ່ໝາຍຄູນດ້ານເທິງຫັ້ນ, ກົດອອກໄປກ່ອນເນາະ, ກົດອອກໄປກ່ອນ. ຫຼັງຈາກນັ້ນໃຫ້ເຮົາເຂົ້າໃນໂຕລັອກອິນນີ້ເນາະ. ເມື່ອເຮົາເຂົ້າໃນໂຕລັອກອິນສຳເລັດແລ້ວ ເຮົາພິມອີເມວກັບລະຫັດໂຕທີ່ວ່າເຮົາເຄີຍສະໝັກໄປແລ້ວ ແຕ່ວ່າຍັງບໍ່ທັນໄດ້ຖືກແອັກທີບເທື່ອເນາະ, ເຮົາກໍສາມາດພິມອີເມວນັ້ນໃສ່ ແລ້ວກໍລະຫັດຫັ້ນໃສ່ໄດ້ເລີຍ ແລ້ວກໍກົດຄຳວ່າ Sign in. ດຽວແອນນາຈະພິມໃຫ້ເບິ່ງເນາະ. ຫຼັງຈາກທີ່ວ່າເຮົາພິມລະຫັດ ແລ້ວກໍພິມອີເມວໃສ່ເປັນທີ່ຮຽບຮ້ອຍແລ້ວເນາະ, ໂຕທີ່ວ່າເຮົາເຄີຍສະໝັກບໍ່ຜ່ານຫັ້ນ ເຮົາກໍກົດຄຳວ່າ Sign in ໄປໄດ້ເລີຍ. ຈາກນັ້ນເນາະ ກໍໃຫ້ເຮົາພິມອີເມວໂຕທີ່ເຮົາຕ້ອງການຂໍຣີເຊັດລະຫັດຜ່ານຫັ້ນໃສ່ໄດ້ເລີຍໃນບລັອກທີໜຶ່ງເນາະ, ແລ້ວຫຼັງຈາກນັ້ນກໍມາກົດຄຳວ່າຣີເຊັດໄດ້ເລີຍເດີ້. ພໍມັນເດ້ງມາຮອດໜ້ານີ້ປຸບເນາະ ເຮົາກະເລື່ອນເຂົ້າໄປໃນອີເມວຂອງເຮົາໄດ້ເລີຍ. ເຂົ້າໄປໃນອີເມວໄດ້ເລີຍເດີ້. ເຊິ່ງອີເມວໂຕນີ້ເນາະ ເຮົາກະມາເບິ່ງກ່ອນວ່າມັນແມ່ນອີເມວໂຕທີ່ວ່າຂໍຣີເຊັດລະຫັດຜ່ານໃໝ່ຫັ້ນຫຼືບໍ່. ຖ້າວ່າແມ່ນເນາະ ເຮົາເຂົ້າໄປກົດ Active Now ເອົາໄດ້ເລີຍເນາະ. ແລ້ວຫຼັງຈາກນັ້ນ ຖ້າວ່າແມ່ນໃຜທີ່ຍັງບໍ່ເຫັນເນາະ ໃຫ້ກົດໃສ່ຂີດດ້ານຊ້າຍມືດ້ານເທິງໄດ້ເລີຍ. ເຮົາກະລອງຊອກເບິ່ງເນາະ ຖ້າວ່າແມ່ນໃຜບໍ່ເຫັນ ເຂົ້າໄປໃນໂຕສຳຄັນບໍ່ ຫຼືວ່າຖັງຂີ້ເຫຍື້ອບໍ່ເນາະ. ຫຼືວ່າໂປຣໂມຊັນກໍໄດ້ ຖ້າແມ່ນໃຜທີ່ບໍ່ເຫັນ. ແຕ່ຖ້າວ່າເຫັນໃນໜ້າປົກກະຕິແລ້ວກໍຖືວ່າໂອເຄແລ້ວເນາະ. ແລ້ວຖ້າແມ່ນໃຜທີ່ກົດແອັກທີບຕັ້ງແຕ່ຕອນທີ່ເຮົາເຫັນແລ້ວໃນໜ້າຕາປົກກະຕິຫັ້ນນະ ບໍ່ໄດ້ເຊື່ອງເນາະ ຫຼືວ່າບໍ່ໄດ້ຢູ່ໃນໂຕສຳຄັນ ຫຼືວ່າໂຊຊຽວອີ່ຫຍັງຕ່າງໆ ເຮົາກໍສາມາດກົດເຂົ້າໄປໃນແອັກທີບຫັ້ນ ແລ້ວມັນກໍຈະເດ້ງໄປເຂົ້າຜ່ານ Google ບໍ່ ຫຼືວ່າ Google Chrome ກໍໄດ້ເນາະ ຫຼືວ່າເວັບບຣາວເຊີໂຕອື່ນ. ຫຼັງຈາກນັ້ນເຮົາກໍສາມາດພິມອີເມວ ແລ້ວກໍພິມລະຫັດຜ່ານເຂົ້າສູ່ລະບົບໄດ້ປົກກະຕິເດີ້.